ໂອເຄພີ່ນ້ອງເອີຍ ເຮືອນແລກທີ່ບ່າວຫຼ້າມາຮອດກໍຄືເປັນເຮືອນຂອງອ້າຍໝື່ນພີ່ນ້ອງເອີຍເນາະ. ທາງບ່າວຫຼ້າກໍຊິມາແບ່ງອັນມາມ່າເນາະ ແລ້ວກໍປີ້ງໄກ່ໃຫ້ເພິ່ນເນາະ. ປີ້ງໄກ່ນີ້ຄົນລະສອງປີ້ງພີ່ນ້ອງເອີຍ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເພິ່ນພີ່ນ້ອງເອີຍເນາະ. ນີ້ມາຝາກມາຕ້ອນເພິ່ນມື້ນີ້ ຄົນລະສອງປີ້ງພີ່ນ້ອງ. ນີ້ຊິເອົາປີ້ງໄກ່ໃຫ້ເພິ່ນກ່ອນອັນດັບແລກ. ເອົ້າ ມາຮັບ ມາຮັບ. ເອົ້າ ສະບາຍດີ. ຮູ້ຈັກຄວາມເດີວ່າ. ເອົ້າ ມີປີ້ງໄກ່ມາໃຫ້ນີ້. ເອົ້າ ອ້າຍໝື່ນ ດຽວລູກຊິຕົກດິນ. ໂດຍ ໂດຍ ສະບາຍດີ ໂດຍ ສະບາຍດີ. ເອົ້າ ມາ ສະບາຍດີ. ແລ້ວມາເອົາມາມ່າອີກບັດນີ້ ມາ 10 ຫໍ່ ແບ່ງກັນຄົນລະ 10 ຫໍ່ເນາະ. ໂດຍ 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 ໂດຍ. ສາມເຮືອນພີ່ນ້ອງເອີຍ. ນີ້ເບິ່ງເດີ ສອງ ສີ່ ຫົກ ແປດ 10 ເອົາໄປໂຕນີ້ 10 ຫໍ່. ດຽວຊິໄປໃຫ້ເຮືອນອັນແມ່ເຖົ້າໄທແດ່ ແລ້ວກະເຮືອນອັນພີ່ນ້ອງຂອງອັນສາວບຸນມີທີ່ມາແປພາສາໃຫ້ເພິ່ນມື້ນັ້ນເນາະ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເດີ. ອັນນີ້ເອົາໄວ້ລວກກິນເດີ ໂດຍ ໂດຍ ລວກກັບເຂົ້າເດີ. ໄປ ໂດຍ ໂຫ ແມ່ນບໍ່ນະ? ໄປຕັດມາແຫຼະ. ໂອ້ ເຂົ້າທ່າເລີຍພີ່ນ້ອງເອີຍ ຕາກແດດເລີຍເນາະ. ໂອ້ ເອົາມາສາທິດໃຫ້ເບິ່ງແດ່ຫະ. ອັນນີ້ແຫຼະຈັ່ງວ່າຄັກພີ່ນ້ອງເອີຍ ຕ້ອງເຮັດແບບນີ້ແຫຼະ. ໂອ້ ສັບ ໂອ້ ຄັກໆ ຕາກແດດແຫ້ງພໍດີເລີຍເນາະ. ໂດຍ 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 ແມ່ນລະ. ຖ້າມັນບໍ່ແຫ້ງມັນຊິເປັນໝອກແມ່ນບໍ່? ໂດຍ ໂດຍ ໂດຍ. ໂອ້ ເປັນໝອກແຫຼະ ມັນເປື່ອຍໄວເນາະ. ໂດຍ ກໍເລີຍເອົາມາຕາກເນາະ. ອ້າຍໝື່ນ ດຶງເອົາມາທົດລອງເບິ່ງອັນໜຶ່ງດູ. ພີ່ນ້ອງເອີຍ ມາກໍເຫັນເພິ່ນເຮັດເຮືອນເລີຍເນາະ. ໂອ້ ມັນຕ້ອງແບບນີ້ ເຢັນເດ້ພີ່ນ້ອງເອີຍເນາະ. ເບິ່ງໃຫ້ຈັບຊ່ອຍ. ໂອ້ ມັນຕ້ອງແບບນີ້ລະວ່າ. ດີກວ່າຢູ່ຊື່ໆເດ້. ງາມເລີຍ ໝື່ນເຮັດຄັກໆເລີຍ. ຕໍ່ໄມ້ອັນນີ້ເນາະ. ໂດຍ ໂດຍ ໂດຍ. ຕອກເຂົ້າໄປປະມານນີ້ ໜຶ່ງເສັ້ນ ສອງເສັ້ນ ສາມເສັ້ນ ສີ່ເສັ້ນ. ຄັກເນາະ ອັນນີ້ເນາະ. ປໍ ໜຶ້ງເຂົ້າຢູ່ເທິງພຸ້ນລະບາດນີ້ ບໍ່ປຽກຝົນບໍ່ຫຍັງເນາະ. ນີ້ພີ່ນ້ອງເອີຍ ໜຶ້ງເຂົ້ານີ້ ເບິ່ງເຂົ້າ. ໂອ້ ໜຶ້ງເຂົ້າແລງບໍ່ນີ້? ໂດຍ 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 ແມ່ນລະ. ໂອ້ ຄັກໆໆ ຕ້ອງຮູ້ຈັກວ່າຊິລະວ່າເນາະ. ໂອເຄພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າເນາະ ສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ກະຊິໄດ້ມາຊື້ເຂົ້າຂອງເນາະ ເຂົ້າໄປຢ້ຽມທາງອັນ ເຂົາ ອ້າຍໝື່ນເນາະ ແລ້ວກະທາງແມ່ເຖົ້າໄທ ແລ້ວກະຄອບຄົວສາວບຸນມີພີ່ນ້ອງເອີຍເນາະ. ບ່າວຫຼ້າກະຊິຊື້ໄປແບ່ງກັນເນາະພີ່ນ້ອງເນາະ. ອັນນີ້ກະເປັນຈຸດປະສົງຂອງທາງອັນແມ່ຕູ້ເພິ່ນພີ່ນ້ອງເອີຍເນາະ ຈາກ USA ພີ່ນ້ອງເອີຍເນາະ. ເອົາໝີ່ແດ່ ມາຈັດໃຫ້ເລີຍ. ເອົາຍຳໆເດີ ເອົາແກັດໜຶ່ງ ແລ້ວກະໄຂ່ແຕະໜຶ່ງ. ໄຂ່ເບິດ. ໄຂ່ເບິດ. ອໍ ໄຂ່ເບິດພີ່ນ້ອງເອີຍ. ດຽວຊິໄດ້ໄປຊື້ຮ້ານໃໝ່ຢູ່ດອກພຸ້ນ ຮ້ານພຸ້ນກໍໜ້າຈະມີພີ່ນ້ອງເອີຍ ຮ້ານຕົງຂ້າມ. ເອົາເທົ່າໃດນີ້ຫະ? 113,000 113,000 ເນາະ. 15. ຫຶ? 113,000 ນີ້ແຫຼະພີ່ນ້ອງ. ໂອເຄພີ່ນ້ອງເອີຍ ດຽວບ່າວຫຼ້າກໍຈະໄປຊື້ໄຂ່ຕໍ່ເນາະພີ່ນ້ອງ. ພຸ້ນຮ້ານຕົງຂ້າມພຸ້ນລະພີ່ນ້ອງ. ໄປທາງໃດແລ້ວ? ຊື້ເຄື່ອງແດ່. ເອົາໄຂ່ແຕະໜຶ່ງ ມັດໃຫ້ແດ່ເດີ. ໄດ້ເລີຍຄ່ະ. ແມ່ຄ້າຄົນໄທເດ້ພີ່ນ້ອງເອີຍນີ້. ເອື້ອຍ ຂອງພໍ່ບອກນະຜ່ານຢູ່ບໍ່? ຂອງພໍ່ບອກນະຜ່ານຫຼືບໍ່ຜ່ານ? ອັນນັ້ນ ອັນລະເຈົ້າແຕ່ 80. ເອີ ແຕ່ 80. ເອີ ອັນນີ້ມັນຜ່ານກໍຍອມໃຫ້ຢາເນາະ. ແຕ່ 80 ພີ່ນ້ອງ. ເອີ. ເອື້ອຍ ແລ້ວເຮົາກໍເລີຍສະຫຼາດແດ່. ໃສ່ຖົງຢາງຫັ້ນແຫຼະເດີ. ໄດ້. ອັນນີ້ຊິເອົາໄປຝາກອັນເອື້ອຍບຸນມີພີ່ນ້ອງເອີຍ ແຕ່ວ່າສ່ວນໄຂ່ຊິໄປແບ່ງກັບທາງອ້າຍໝື່ນແດ່ເນາະພີ່ນ້ອງເອີຍ ທາງແມ່ເຖົ້າໄທເນາະ. ວ່າຊິໄປຊື້ປີ້ງໄກ່ອີກພີ່ນ້ອງເອີຍ. ເອີ ໂອເຄ. ແຕ່ເປັນຄົນຊື່ໆນະ ມາລະ ລາວ ເບິ່ງດູຫາ ໄລ່ເບິ່ງ ພີ່ນ້ອງເອີຍ. ທາງວາລາກໍຊິຊື້ປີ້ງໄກ່ໄປແດ່ພີ່ນ້ອງເອີຍ ໄປຝາກຊະເພິ່ນເນາະ ເຮືອນລະສອງປີ້ງພີ່ນ້ອງເອີຍນີ້. ໂອ້ ດຽວນີ້ແຮງໜ້ອຍລົງເນາະ. ຈະມີສາເຫດໜ້ອຍ. ຮະ? ຂອງຂ້ອຍລະ 10 ຂອງສາລາລາວຂາຍປີ້ງ 15 ພຸ້ນເດ້. ບໍ່ ເອົາປີ້ງ 10 ມີບໍ່? ເອົາເລີຍ. ຂອງເຂົາ ເຂົາຂາຍປີ້ງ ຈັບມັນ ຊິຂາຍເບິດບໍ່? ຕົວນີ້ທີ່ 10 ກັນໝົດ. ເອີ ປີ້ງ 10 ແລ້ວ. ເບິ່ງພີ່ນ້ອງເອີຍ ບໍ່ ບໍ່ ເອົາມາອີກສອງປີ້ງ. ນີ້ ບໍ່ ຢາກໄດ້ປີ້ງ 10 ເບິດແຫຼະ. ເອີ ມັນເປັນຕົວໃຫຍ່. ສອງ ສີ່ ຫົກ 60 ເນາະ. ເອີ. ອ່ະ ພີ່ນ້ອງ ບາລາຊິໄປຊື້ເພີ່ມອີກສອງປີ້ງພີ່ນ້ອງເອີຍ ໃຫ້ມັນເປັນ 80 ເນາະ. ປີ້ງໄກ່ກໍແພງເນາະນີ້ເນາະ. ລົດຈຳນວນລົງເນາະ ແຕ່ກ່ອນ 10 ພັນຫຼາຍເດ້ເນາະ. ມັນນ້ຳມັນແພງເດ້ຊະ. ອໍ ນ້ຳມັນແພງ ເອົານ້ຳມັນພີ່ນ້ອງ ລົດລົງ ຕອນ 10 ພັນຊິໄດ້ອັນນ່າ ໜ້ອຍໜຶ່ງໄດ້ບັດນີ້ເນາະ. ບໍ່ມີປະໂຫຍດພີ່ນ້ອງເອີຍ ບັດນີ້ເງິນ 10 ພັນ. ໂອ້ຍ ປ້າໂທ້ ເຂົ້າຂອງແພງ ໄປມາກໍຍັງແພງ ຄ່າລົດຄ່າລາງ. ຕອນ 40 ອັນນັ້ນບໍ່ລືມ. ແລ້ວກໍຊິໄປຊື້ເພີ່ມອີກສອງປີ້ງພີ່ນ້ອງເອີຍ. ທ້າຍຖົງຢູ່ກໍລືມ. ໂອເຄພີ່ນ້ອງ ເວລາຊິໄປຊື້ເພີ່ມອີກເນາະ ແລ້ວຖ້າເງິນທອນກ່ອນ. ຂອບໃຈເດີ. ອ້າວ ໂອເຄພີ່ນ້ອງເອີຍ ເຮືອນແລກທີ່ບ່າວຫຼ້າມາຮອດກໍຄືເປັນເຮືອນຂອງອ້າຍໝື່ນພີ່ນ້ອງເອີຍເນາະ. ທາງບ່າວຫຼ້າກໍຊິມາແບ່ງອັນມາມ່າເນາະ ແລ້ວກໍປີ້ງໄກ່ໃຫ້ເພິ່ນເນາະ. ປີ້ງໄກ່ນີ້ຄົນລະສອງປີ້ງພີ່ນ້ອງເອີຍ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເພິ່ນພີ່ນ້ອງເອີຍເນາະ. ນີ້ມາຝາກມາຕ້ອນເພິ່ນມື້ນີ້ ເອີ ຄົນລະສອງປີ້ງພີ່ນ້ອງ. ນີ້ຊິເອົາປີ້ງໄກ່ໃຫ້ເພິ່ນກ່ອນອັນດັບແລກ. ເອົ້າ ມາຮັບ ມາຮັບ. ເອົ້າ ສະບາຍດີ. ເອີ ຮູ້ຈັກຄວາມເດ້ວ່າ. ເອົ້າ ມີປີ້ງໄກ່ມາໃຫ້ນີ້. ເອົ້າ ອ້າຍໝື່ນ ດຽວລູກຊິຕົກດິນ. ໂດຍ ໂດຍ ສະບາຍດີ ໂດຍ ສະບາຍດີ. ເອົ້າ ມາ ສະບາຍດີ. ແລ້ວມາເອົາມາມ່າອີກບັດນີ້ມາ 10 ຫໍ່ ແບ່ງກັນຄົນລະ 10 ຫໍ່ເນາະ. ໂດຍ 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 ໂດຍ. ສາມເຮືອນພີ່ນ້ອງເອີຍ. ນີ້ເບິ່ງເດີ ສອງ ສີ່ ຫົກ ແປດ 10 ເອົາໄປໂຕນີ້ 10 ຫໍ່. ດຽວຊິໄປໃຫ້ເຮືອນອັນນ່າ ແມ່ເຖົ້າໄທແດ່ ແລ້ວກະເຮືອນອັນພີ່ນ້ອງຂອງອັນນ່າ ສາວບຸນມີທີ່ມາແປພາສາໃຫ້ເພິ່ນມື້ນັ້ນເນາະ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເດີ. ອັນນີ້ເອົາໄວ້ລວກກິນເດີ ໂດຍ ລວກກັບເຂົ້າເດີ. ໄປ ໂດຍ ໄປຢ້ຽມຢາມເຈົ້າຕໍ່ພີ່ນ້ອງເອີຍ. ບາດນີ້ໄປເບິ່ງເຮືອນເບິ່ງຊານເພິ່ນ. ໂອ້ ແມ່ນບໍ່ນະ? ໄປຕັດມາແລ້ວ. ໂອ້ ເຂົ້າທ່າເລີຍພີ່ນ້ອງເອີຍ ຕາກແດດເລີຍເນາະ. ໂອ້ ເອົາມາສາທິດໃຫ້ເບິ່ງແດ່ຫະ. ເອີ ອັນນີ້ແຫຼະຈັ່ງວ່າຄັກພີ່ນ້ອງເອີຍ ຕ້ອງເຮັດແບບນີ້ແຫຼະ. ໂອ້ ສັບ ໂອ້ ຄັກໆ ຕາກແດດແຫ້ງພໍດີເລີຍເນາະ. ໂດຍ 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 ແມ່ນລະ. ຖ້າມັນບໍ່ແຫ້ງມັນຊິເປັນມອກແມ່ນບໍ່? ໂດຍ ໂດຍ ໂດຍ. ໂອ້ ເປັນມອກແຫຼະ ມັນເປື່ອຍໄວເນາະ. ໂດຍ ກໍເລີຍເອົາມາຕາກເນາະ. ອ້າຍໝື່ນ ດຶງເອົາມາທົດລອງເບິ່ງອັນໜຶ່ງດູ. ພີ່ນ້ອງເອີຍ ມາກໍເຫັນເພິ່ນເຮັດເຮືອນເລີຍເນາະ. ໂອ້ ມັນຕ້ອງແບບນີ້ ເຢັນເດ້ພີ່ນ້ອງເອີຍເນາະ. ເບິ່ງໃຫ້ຈັບຊ່ອຍ. ໂອ້ ເອີ ມັນຕ້ອງແບບນີ້ລະວ່າ. ດີກວ່າຢູ່ຊື່ໆເດ້. ງາມເລີຍ ໝື່ນເຮັດຄັກໆເລີຍ. ຕໍ່ໄມ້ອັນນີ້ເນາະ. ໂດຍ ໂດຍ ໂດຍ. ຕອກເຂົ້າໄປປະມານນີ້ ໜຶ່ງເສັ້ນ ສອງເສັ້ນ ສາມເສັ້ນ ສີ່ເສັ້ນ. ເອີ ຄັກເນາະ ອັນນີ້ເນາະ. ປໍ ໜຶ້ງເຂົ້າຢູ່ເທິງພຸ້ນລະບາດນີ້ ບໍ່ປຽກຝົນບໍ່ຫຍັງເນາະ. ເອີ ນີ້ພີ່ນ້ອງເອີຍ ໜຶ້ງເຂົ້ານີ້ ເບິ່ງເຂົ້າ. ໂອ້ ໜຶ້ງເຂົ້າແລງບໍ່ນີ້? ໂດຍ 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 ແມ່ນລະ. ໂອ້ ຄັກໆໆ. ຕ້ອງຮູ້ຈັກວ່າຊີ້ລະວ່າເນາະ. ດີໃຈນຳເນາະ. ແຕ່ວ່າທໍ່ນ້ຳນີ້ ດຽວເຮົາຊິຕາມຫາລົດກ່ອນເດີ ຄືວ່າເຫັນມາເຈາະນ້ຳຢູ່ນີ້ເນາະ. ໂດຍ ໂດຍ ແຕ່ວ່າທາງວາລາໄດ້ສັ່ງເພິ່ນເອົາທໍ່ໂຕດີແລ້ວເນາະ ພີ່ນ້ອງ ມາປ່ຽນໃຫ້ທາງອ້າຍໝື່ນ ແຕ່ບໍ່ຮູ້ວ່າ ອັນນ່າ ເພິ່ນໄປ ອັນນ່າ ໄປຢູ່ໃສພີ່ນ້ອງເອີຍ ມື້ນີ້ຫາ? ຈັກ ມື້ອື່ນເຂົາມາ ມື້ອື່ນ ມື້ອື່ນເຂົາຊິມາອີກໃໝ່ອີກເນາະ. ໂດຍ ໂດຍ ເຂົາມາເຈາະນີ້ແຫຼະ. ໂອ້ ຍັງບໍ່ຮອດນະ. ໂອເຄຊະ ດຽວເຮົາຊິມາຕິດຕາມເບິ່ງອີກ ໂດຍ ບາງທີມື້ອື່ນ ຫຼືວ່າແນວໃດພີ່ນ້ອງເອີຍເນາະ. ໂດຍ ເປັນຈັ່ງໃດ ຢູ່ດີມີແຮງມື້ນີ້? ໂດຍ ຢູ່ດີມີແຮງ ເນາະ. ກິນ ເມຍເປັນໄຂ້ ເມຍເປັນໄຂ້ 2 ວັນ 3 ວັນ. ໂອ້ ເປັນໄຂ້ ເປັນໄຂ້. ໂດຍ ໂອ້ ເມຍເປັນໄຂ້. ແມ່ນແຫຼະ ເປັນໄຂ້ຫຼືເປັນໄຂ້? ເປັນໄຂ້. ໂອ້ ເຮີ ເປັນໄຂ້ ເປັນໄຂ້. ໂອ້ ເປັນໄຂ້. ໂດຍ ຄືວ່າເປັນໄຂ້ຊະແລ້ວເນາະ ບໍ່ໄດ້ມາດົນແຫຼະ. ເປັນໄຂ້ກໍໄດ້ຕົ້ມກິນແລ້ວເນາະ. ບໍ່ແມ່ນເປັນໄຂ້ ຄັນເປັນໄຂ້ຕົ້ມໃຫ້ລູກກິນແລ້ວນີ້ເນາະ. ໂອ້ ລູກສາວມາແຕ່ໃສນີ້? ມາແຕ່ຫາຫອຍບໍ່? ບໍ່ ລູກສາວມາແຕ່ຫຼິ້ນນີ້. ຄືເຫັນໂຄລກຂ້າງລ່າງ ເຫັນຄືຫອຍນີ້ເນາະ. ປ້າ ບາດນີ້ເນາະ ຝົນຕົກລົງມາ ຫຍ້າຂຽວຂຶ້ນມາເລີຍເນາະ. ໂດຍ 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 ແມ່ນແຫຼະ. ປ້າ ເຂົ້າສູ່ໜ້າຝົນພີ່ນ້ອງເອີຍ. ໂດຍ ອາກາດກຳລັງດີເນາະ. ໂດຍ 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 ນີ້ພີ່ນ້ອງເອີຍ ຕາເວັນກໍໄດ້ ຕອນນີ້ກະ ວາລາກະຖ້າລົດອັນນ່າຢູ່ພີ່ນ້ອງເອີຍ ລົດໄມ້ມາຢູ່ເນາະ. ໂດຍ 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 ຄລິບຕໍ່ໄປວາລາກະຊິໄດ້ມອບໄມ້ໃຫ້ເພິ່ນເນາະ ເພື່ອໄມ້ເຂົາຊິມາເນາະ ວາລາຕ້ອງຖ້າດົນອີກພີ່ນ້ອງເອີຍ. ໂດຍ ແລ້ວກະຊິໄດ້ເຂົ້າໄປມອບອັນຂອງຢູ່ຂອງກິນໃຫ້ທາງອັນນ່າ ແມ່ເຖົ້າໄທ ແລ້ວກະທາງອັນເອື້ອຍບຸນມີພີ່ນ້ອງເອີຍເນາະ. ໂດຍ ແລ້ວກະຊິເຂົ້າໄປຢ້ຽມຢາມເພິ່ນທາງນັ້ນເນາະ. ໂດຍ ອັນນີ້ກະວາລາກະໄດ້ຊື້ເນາະ. ໂດຍ ຂອງຢູ່ຂອງກິນມາຕ້ອນເພິ່ນ ຫຼັງຈາກບໍ່ໄດ້ມາ ຫ້ວຍ 3 ມື້ 4 ມື້ແລ້ວບໍ່ຈັກນີ້. ໂດຍ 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 ພີ່ນ້ອງເອີຍ ເພາະວ່າມັນໄກອີ່ຫຼີບ້ານເຈົ້ານີ້ ເພື່ອຊິເຂົ້າມາຮອດເນາະ. ໂດຍ ໂດຍ ມື້ນັ້ນກໍລຸຍຝົນເຂົ້າມາ ຫຼັງຈາກພາຍຸເຂົ້າເນາະ. ຝົນຕົກກໍມາກໍຫຍ້າຂຽວເລີຍເນາະ ພີ່ນ້ອງເອີຍນີ້. ໂດຍ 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 ງົວຄວາຍກໍກິນຫຍ້າເນາະ. ໂດຍ ເບິ່ງພີ່ນ້ອງເອີຍ ໂອ້ ເປັນທຳມະຊາດຍາມແລງພີ່ນ້ອງເອີຍ ຢູ່ໃນເຂດຊົນນະບົດ ທາງບ້ານອ້າຍໝື່ນເນາະ. ໂດຍ ພີ່ນ້ອງເອີຍ ໂອ້ ຄັກແຫຼະ ຄັກແຫຼະ. ກະວ່າ ອັນນ່າ ຊິ ຂ້າງນັ້ນນຳແດ່ເນາະ. ໂດຍ ໂດຍ ຕ້ອງເຮັດແບບຊັ້ນແຫຼະ ຂ້າງນັ້ນນຳແດ່ ຂ້າງນັ້ນກະ ເອົາສັ້ນໆ ໄປຊິກໍໄດ້ເດີ ເອົາໂຕນີ້ເນາະ. ໂດຍ ໂດຍ ນີ້ ປູແປ້ນ ເອົາແປ້ນມາແລ້ວມື້ນີ້ ທາງວາລາສັ່ງແປ້ນໃຫ້ເພິ່ນນະພີ່ນ້ອງເອີຍເນາະ. ກໍພໍດີທາງລົດແປ້ນນະ ມັນມານຳຫຼັງເຮົາເນາະ. ນີ້ພີ່ນ້ອງເອີຍ ມອງຫຍັງອັນນີ້ຫະ? ມອງແນວສີ. ຮະ? ມອງແນວສີນີ້. ໂອ້ ອັນນີ້ເຂົາເອີ້ນວ່າມອງ 2 ເຊັນເນາະ. ໂດຍ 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 ແມ່ນບໍ່ 2 ເຊັນ? ແມ່ນແຫຼະ 2 ເຊັນ. 2 ເຊັນເນາະ. ໂດຍ ມອງພີ່ນ້ອງເອີຍ ຖືກຢູ່ບໍ່ແຫຼະ? ພໍໄດ້ ກໍພໍໄດ້ກິນຢູ່ ພໍໄດ້ກິນຢູ່ເນາະ. ໂດຍ ໄປໄລ່ບໍ່? ບໍ່ ໄປໃສ່ໄວ້ ໃສ່ໄວ້. ປະມານ ໃສ່ປະມານຕາເວັນຊິຕົກນະ ຈັ່ງໄປພະຍາຍາມ ປະມານເວັນຕົກ ເຮົາໃສ່ມອງປະມານ 7 ໂມງ. ກໍໄດ້ພໍໄດ້ກິນຢູ່. ໂອ້ ພໍໄດ້ກິນເນາະ. ໂດຍ ໂດຍ ເຮົາໃສ່ຕອນແລງ ເອົາວ່າງ່າຍຄືໃສ່ອັນນ່າ 3-4 ໂມງແລງ ເຮົາພະຍາຍາມອີກ 7 ໂມງແລງ. ໂດຍ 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 ແມ່ນແຫຼະ. ໂອ້ ໄດ້ກິນເນາະ. ໂອ້ ຖືວ່າຍັງໂອເຄຢູ່ເນາະ ຍັງພໍຫາກິນໄດ້ຢູ່ໃນເຊເນາະ. ໂດຍ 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 ບໍ່ໄດ້ລົງໄປຈັກເທື່ອພີ່ນ້ອງເອີຍ ນັດກັບເພິ່ນວ່າຊິລົງໄປຫຼິ້ນເຊເນາະ. ໂດຍ ພີ່ນ້ອງເອີຍ ກໍບໍ່ໄດ້ມາ ບໍ່ໄດ້ໄປນະ. ໂດຍ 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 ພີ່ນ້ອງເອີຍ ເປັນໃດມື້ໜ້າ ຝົນຍັງບໍ່ໄດ້ຕົກມາເລີຍເນາະ ຕັ້ງແຕ່ມື້ໜ້າ ບໍ່ ຍັງ ຝົນເຊົາເນາະ. ເຂົາວ່າຊິຕົກອີກ ຝົນນີ້ ນີ້ເບິ່ງຊົງພີ່ນ້ອງເອີຍ ຟ້າຄຶ້ມມານີ້ເນາະ. ໂດຍ ຕົກມາກະຫາຍຫ່ວງຫັ້ນແຫຼະເນາະ. ໂດຍ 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 ບ່ອນຢູ່ກະໂອເຄລະພີ່ນ້ອງເອີຍ. ແມ່ນລະ ເຮືອນຄົນອື່ນຊິໄປເບິດແຫຼະເນາະ. ໂດຍ ໂດຍ ຂອງເຈົ້ານີ້ ໂອ້ ສຸດຍອດເລີຍພີ່ນ້ອງເອີຍ ຝັງດິນເນາະ. ໂດຍ ໂດຍ ບໍ່ມີທາງພີ່ນ້ອງເອີຍ ມັນຊິໄປໄດ້ເນາະ. ໂດຍ ຝັງດິນ ແຕ່ລະວັງແຕ່ຢ່າງດຽວເດີ ປວກຫຼາຍແຖວນີ້ຫາ ເຈົ້າລະວັງແຕ່ປວກ. ໂດຍ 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 ຫາກດິນນີ້ມັນເປັນດິນໝາກຫີນແຮ່ ມັນບໍ່ມາບໍ່ ຫຼືໃດ? ຈັກແຫຼະ ຈັກມັນມາ ຈັກມັນໄດ້ມາ ມາກໍມີ ເຮົາກໍຍັງບໍ່ຈັກຄືກັນ. ຈອບເບິ່ງແດ່ເດີ ເບິ່ງແດ່ເດີ ຢ້ານມັນຂຶ້ນເຮືອນເຈົ້າ ໝຸ່ນບໍ່ໄດ້ປວກເຮັດນີ້ເນາະ. ໂດຍ ຈັກມັນມາຫຼືບໍ່ມາຊັ້ນນະ. ພີ່ນ້ອງເອີຍ ກະລະວັງແຕ່ປວກຫັ້ນແຫຼະເນາະ. ຢູ່ ເຂົາຢູ່ໃນນີ້ກະຊິໄດ້ເຮັດໃຫ້ບໍ່ ເຮືອນໂຕກະບໍ່ ເວົ້າບໍ່ເປັນລາວ. ລາວເປັນຫຍັງນະ ເຮືອນຫຼັງນະ ເຮືອນສາວບຸນມີເນາະ. ເອີ ເຂົາບໍ່ໄດ້ເປັນລາວນະ ເວົ້າບໍ່ເປັນພາສາລາວ ກະໄດ້ເຮັດໃຫ້ບໍ່? ຈັກແລ້ວເນາະ ແລ້ວແຕ່ບຸນວາສະໜາເພິ່ນ ເຮົາກະງົບບໍ່ມີຫຼາຍປານໃດເນາະພີ່ນ້ອງ ແຕ່ກະຊິຊ່ອຍເພິ່ນ ອັນສ່ຳຊ່ອຍໄດ້ເນາະ ກະຊິມາຖ່າຍເພິ່ນເລື້ອຍໆແຫຼະ ຈັກຊິໄດ້ຫຼືບໍ່ໄດ້ພີ່ນ້ອງເອີຍ. ໂດຍ. ເນາະ ແຕ່ວ່າຄອບຄົວນະກະໜ້າສົງສານເນາະ. ໂດຍ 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 ແມ່ນລະ. ເປັນແບບວ່າສະຕິບໍ່ຄ່ອຍດີເບິດ ທັງແມ່ທັງລູກບໍ? ໂດຍ. ແມ່ນບໍ່? ເຂົາຢາກເປັນ ເວົ້າບໍ່ເປັນນະພາສາລາວ. ພາສາຊຸມເຈົ້າກໍຍັງເວົ້າບໍ່ເປັນແມ່ນບໍ່? ໂດຍ ເວົ້າພາສາເຮົາກໍຍັງກຶກໆກັກໆນະ ເວົ້າບໍ່ຈັກເປັນນະ. ເອີ ເຂົາເອີ້ນວ່າສະຕິບໍ່ຄ່ອຍດີເນາະ. ໂດຍ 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 ແມ່ນ ສະຕິບໍ່ດີ ແຕ່ວ່າແຕ່ກີ້ລາວຖືກຫວ່ານຖືກຢາເຂົາຫຍັງປະມານນີ້ລະມັ້ງ. ບໍ່ ກໍບໍ່ໄດ້ຖືກວ່າເຂົາ ແຕ່ເກີດມາລະເຂົາເວົ້າແບບນັ້ນແຫຼະ ກຶກໆກັກໆ ເຂົາເວົ້າແບບ ນັ້ນແຫຼະ ເຂົາເວົ້າວ່າໃຈນັ້ນມັນບໍ່ເຕັມນະ. ໃຈບໍ່ເຕັມ. ໂດຍ. ນັ້ນແຫຼະແຮ່ງໜ້າສົງສານພີ່ນ້ອງເອີຍ. ໂດຍ ໂດຍ ບັດນີ້ບໍ່ມີອັນມຸງຫຼັງຄົງຫຼັງຄາອີກເນາະ. ໂດຍ ໂດຍ ໂດຍ. ຝົນຕົກກໍແຕ່ລະມື້ກໍຈັກຊິເປັນແນວໃດ. ຝົນຕົກກໍມີແຕ່ປຽກໝົດ. ປຽກເບິດເລີຍເຮືອນຫຼັງນັ້ນເນາະ. ໂດຍ. ເຮືອນສາວມີຫັ້ນໃດ. ໂດຍ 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 ແມ່ນແຫຼະ. ເຮົາກໍຄິດສົງສານແດ່ ແລ້ວກໍເຮົາກໍບໍ່ມີ. ເອີ ເຈົ້າກໍຄິດສົງສານຄືກັນເນາະ. ໂດຍ. ພໍແຕ່ກີ້ເຈົ້າກໍສົງສານເຈົ້າຂອງ. ສົງສານເຮົາຄືເຮົານີ້ແຫຼະ ຝົນຕົກປຽກ ແຕ່ກີ້ຫັ້ນໃດ. ໂດຍ. ອັນນີ້ກໍເຮົາແບບວ່າ ໄດ້ແລ້ວເນາະ. ໄດ້ແລ້ວກໍພົ້ນໂທດແລ້ວກໍເຮົາຄິດສົງສານໝູ່ເອງ. ເອີ ນີ້ນະ ແບບນັ້ນລະ. ຢາກຊ່ອຍລາວຢູ່ບໍ່ແລະ? ຢາກຊ່ອຍກໍມັນບໍ່ມີນະ. ຖ້າຢາກຊ່ອຍກໍໄປຕັດໄມ້ມາເຜື່ອລາວແຫຼະ ລາວເປັນຜູ້ຍິງເດີ. ເອີ ຕາມໄມ້ນີ້ໄປຕັດຊ່ອຍກໍໄດ້. ເອີ ໂດຍ ໂດຍ ໂດຍ. ບໍ່ຍາກດອກໄມ້. ພີ່ນ້ອງເອີຍ ດຽວ ມັນຍາກໂຕມັນຊິມຸງນີ້ ມັນບໍ່ມີ ບໍ່ມີເງິນເນາະ. ໂອ້ຍ. ພີ່ນ້ອງເອີຍ ທາງວາລາກໍຊິໄປຕິດຕາມເບິ່ງກ່ອນ ທາງເຮືອນສາວມີກໍໜ້າສົງສານ ຄືອ້າຍໝື່ນເວົ້າເນາະ. ແມ່ນລະ. ບໍ່ມີຫຍັງເນາະ. ບໍ່ມີຫຍັງນະ. ບັດລູກກະອັນນັ້ນອີກ ລູກກະ ລູກ ສາມຄົນ. ໂດຍ ລູກກະເປັນຜູ້ໜຶ່ງກະເປັນບໍ່ຄ່ອຍດີອີກເນາະ. ໂດຍ ໂດຍ ສະຕິບໍ່ຄ່ອຍດີອີກ ພີ່ນ້ອງ. ມັນລຳຈະໆນະລູກ. ເວົ້າໄວ້ລຳລອຍໆຊິບໍ່? ໂດຍ ເວົ້າແບບມັນບໍ່ເຂົ້າຫູນະ. ເອົາຄົນແບບຄືວ່າເຮົາເວົ້າວ່າໃຈບໍ່ເຕັມ. ໃຈບໍ່ເຕັມເນາະ. ແບບມັນວ່າບໍ່ຮອດ 9 ເດືອນ ມັນຈະ 8 ເດືອນຄົນ. ໂອ້ ຄອດກ່ອນກຳນົດວ່າຊິບໍ່? ກໍເວົ້າວ່າທີ່ມັນເວົ້າແບບນັ້ນ ແມ່ນ ມັນບໍ່ເຕັມນະ. ໂອ້ ມັນບໍ່ເຕັມ ມັນເວົ້າ ບໍ່ໄດ້ເວົ້າ ບໍ່ໄດ້ລຳຈະໆ. ໂອ້ ລາວເວົ້າໄປທົ່ວທີບທົ່ວແດນຫັ້ນນະ. ໂດຍ ແມ່ນແຫຼະ. ໂອ້ ພີ່ນ້ອງເອີຍ ຄັນລາວຕອບເຮົາລະ ມັນບໍ່ຢາກຟັງໂລດ ມັນບໍ່ມ່ວນໂລດ. ມັນບໍ່ມ່ວນເລີຍ. ໂດຍ. ຈັກແລ້ວພີ່ນ້ອງເພິ່ນກໍເວົ້າລາວບໍ່ເປັນແດ່ ທາງອັນສາວບຸນມີຫັ້ນເດ້ພີ່ນ້ອງເນາະ. ໂດຍ ແມ່ນລະ. ເຮືອນຫຼັງນ້ອຍໆຫັ້ນໃດເນາະ. ແມ່ນໆໆ. ລູກສາມຄົນນະເນາະພີ່ນ້ອງ. ໂດຍ ອັນນັ້ນກໍໜ້າສົງສານທີ່ສຸດພີ່ນ້ອງເອີຍ. ໂດຍ. ຈັກຊິເຮັດຈັ່ງໃດ ຍາມຝົນນີ້ແຮງກະເຕັກເນາະ. ໂດຍ ຍາມຝົນນີ້ແຮງໜັກ. ບໍ່ມີບ່ອນຊິຢູ່ລະ. ໂດຍ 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 ໂດຍ. ໄປຫາກ່ຽວຫຍ້າກໍມັນບໍ່ມີດຽວນີ້ນະ. ມັນໝົດແລ້ວນະ ໝົດ ມັນເບິດແລ້ວເນາະ ເຂົາຈູດເນາະ. ໂດຍ. ລາວກໍໄປ ລາວວ່າຊິໄປຫາເຟືອງແລ້ວ ລາວເວົ້າ ໄປຂໍເຟືອງນຳພີ່ນຳນ້ອງ. ເຟືອງກໍບ່ອນເຂົາໃຫ້ ຈັ່ງເຂົາໃຫ້ ບ່ອນເຂົາບໍ່ໃຫ້ກໍເຂົາບໍ່ໃຫ້ ເຂົາໃຫ້ງົວຄວາຍກິນ ນັ້ນແຫຼະ. ໂດຍ ໂດຍ ໂດຍ. ນັ້ນແຫຼະ. ບ່ອນເຂົາຄິດສົງສານຈັ່ງເຂົາໃຫ້ ບ່ອນເຂົາບໍ່ຄິດສົງສານກໍເຂົາບໍ່ໃຫ້. ມັນບໍ່ແມ່ນເອື້ອຍນ້ອງກັນ ເນາະ ຄືແບບດຽວກັບຂອງເຈົ້ານີ້ແຫຼະເນາະ. ໂດຍ ແມ່ນແຫຼະ. ຄັນແມ່ນບໍ່ແມ່ນສາຍພີ່ສາຍນ້ອງເຂົາກໍບໍ່ໃຫ້ໄດ໋ເນາະ. ເຂົາບໍ່ໃຫ້ນະ. ເອີ ກໍເຫັນເຂົາໃຫ້ກໍ ສາຍພີ່ສາຍນ້ອງລາວ ສາຍພີ່ສາຍນ້ອງລາວນັ້ນແຫຼະ. ທີ່ລາວໄດ້ອັນນ່າ ໄພຫຍ້າມາໄດ໋. ໂດຍ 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 ແມ່ນແຫຼະ. ໂດຍ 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 ເນາະ ຄືເຈົ້ານີ້ກະ ເດີ ອ້າຍໝື່ນ ລາວຊິແນະນຳໃຫ້ໄປ ພີ່ນ້ອງເອີຍ. ໄມ້ ຖ້າເກີດວ່າໄມ້ໂຕມັນເຫຼືອຫາກະເອົາມາເຮັດອັນ ເຮັດຮາວຊີ້ກໍໄດ້ເດີ ເຮັດ ເຂົາເອີ້ນວ່າເຮັດຮາວໃສ່ ແລ້ວໃສ່ລູກຕິ່ງ. ໂດຍ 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 ແມ່ນແຫຼະ. ໄມ້ໂຕມັນເຫຼືອ ເຈົ້າເອົາລົງມາໂລດ. ໂດຍ ໂດຍ ແມ່ນແຫຼະ ໃສ່ລູກຕິ່ງນີ້ນີ້. ເອີ ໂດຍ ໂດຍ ຂ້າງນີ້ນຳນີ້ເດີນີ້ ຢ້ານລູກເຈົ້າແຫຼະຕົກ ຍ່າງລະເມີກາງຄືນຕົກໂດດລົງມານີ້ເນາະ. ໂດຍ ໂດຍ ແມ່ນແຫຼະ. ພີ່ນ້ອງເອີຍ ນີ້ເນາະ ເຂົາວ່າໃສ່ ສາມີລູກຕິ່ງໃສ່ເນາະ. ໂດຍ ໂດຍ ແລ້ວກະອັນນັ້ນກະດີຢູ່ພີ່ນ້ອງເອີຍ. ນີ້ເພິ່ນກະເຮັດຕາມສະພາບ ອ້າຍໝື່ນກະນີ້ແຫຼະເຮັດເນາະ. ໂດຍ ສ່ຳທີ່ລາວເຮັດເປັນແລ້ວເນາະ ຖືວ່າເກັ່ງເດ້ສ່ຳນີ້ພີ່ນ້ອງເອີຍ. ເກັ່ງ ເຮັດເຮືອນເອງເປັນເອງເນາະ. ກະຄືທາງອ້າຍໝື່ນນີ້ກະງົບປະມານນີ້ກະບໍ່ໄດ້ເສຍຫຼາຍປານໃດພີ່ນ້ອງເອີຍເນາະ. ໂດຍ ລວມແລ້ວນີ້ ເບິ່ງທາງແມ່ຕູ້ນີ້ປະມານ 500 ບໍ່ ຫຼື 400 ເນາະ. ແລ້ວກະທາງອັນຜູ້ໃຫຍ່ທາງວາລາ ອັນນ່າ ເພິ່ນຝາກມາຜ່ານວາລາເນາະ ກໍຄືທາງອັນອ້າຍດອນຈາກທາງອາເມລິກາ ພີ່ນ້ອງເອີຍ ເພິ່ນກໍຝາກມາຢູ່ 200 ເນາະ ແລ້ວກໍທາງອັນອ້າຍອີກຜູ້ໜຶ່ງເນາະ ເພິ່ນກໍບໍ່ໄດ້ອອກຊື່ອອກສຽງອອກນາມເນາະ ພີ່ນ້ອງເນາະ ກໍ 200 ກໍພໍດີວາລາກໍໄດ້ຊື້ໄມ້ຫຍັງລວມເຂົ້າມາໃນນີ້ແຫຼະເນາະ ແລ້ວກໍທາງງົບອ້າຍດອນ ພີ່ນ້ອງເອີຍ ທາງວາລາກໍຍັງເຫຼືອ ສຸດທ້າຍກໍເລີຍຊິສັ່ງແປ້ນມາໃຫ້ເບິດເລີຍເດີ. ໂດຍ ສັ່ງແປ້ນມາ ຖ້າມັນເຫຼືອເທົ່າໃດເຮົາກໍຊິມອບໃຫ້ເຈົ້າເດີ. ໂດຍ ແລ້ວກໍໄປຊື້ໄມ້ມາເພີ່ມອີກກໍໄດ້ ຫຼືວ່າໃຊ້ຈ່າຍໃນຄອບຄົວກໍແລ້ວແຕ່ຂອງເຈົ້າເນາະ. ໂດຍ ພີ່ນ້ອງ ທີ່ວາລາອັນນ່າດຶງໄວ້ ກໍຢາກໃຫ້ເພິ່ນຕໍ່ເຕີມອອກມາພີ່ເນາະ ນີ້ ໂດຍ ຄືວ່າຊີ້ແຫຼະເດີ. ແມ່ນລະ ເອົາເກັບເງິນໄວ້ໃຫ້ເຈົ້າ ກະຖ້າມັນບໍ່ພໍໂຕໃດເຮົາກະ ເຫັນບໍ່ ເຮົາຈຶ່ງຖາມເຈົ້າ ບໍ່ພໍໂຕໃດເຮົາກະອັນນ່າ ຈັດສັນໃສ່ໃຫ້ເຈົ້າເນາະ. ໂດຍ ຄືອັນນີ້ກໍເປັນຄວາມຄິດຂອງເຈົ້າວ່າຢາກເຮັດແບບຊີ້ເນາະ. ໂດຍ ແມ່ນແຫຼະ ເຈົ້າຄິດວ່າມັນອັນນ່າ ສະດວກສະບາຍພີ່ນ້ອງເອີຍ. ໂດຍ ກະເປັນຄວາມຄິດຂອງອ້າຍໝື່ນ ເພິ່ນຢາກເຮັດ ວາລາກໍເລີຍນີ້ແຫຼະ ກັກເງິນໄວ້ ແລ້ວກະເອົາໄວ້ໃຊ້ຈ່າຍໃນໂຕນີ້ແຫຼະ ຖືວ່າຍາມຈຳເປັນຂອງເພິ່ນແຫຼະພີ່ນ້ອງເອີຍ. ໂດຍ ຖ້າເອົາເງິນໃຫ້ມັນ ເພິ່ນກໍຊິບໍ່ຮູ້ຈັກອັນນ່າ ການໃຊ້ເນາະ. ໂດຍ ແມ່ນແຫຼະ ມັນກໍຊິເບິດໄປພີ່ນ້ອງເອີຍເນາະ. ຄືຖືວ່າເຮົາຊື້ເປັນເຄື່ອງເປັນຂອງມາໃຫ້ເພິ່ນ ມັນກໍໂອເຄຢູ່ເນາະ. ໂດຍ ໂອ້ ດີໃຈແລ້ວໄດ້ຊ່ຳນີ້ເນາະ ແຖມໄປ ດີໃຈແລ້ວ ໄປຊັບຜ້າມາໃສ່ອີກ. ໂອ້ຍ ເຢັນເດ້ນີ້ເນາະ. ໂດຍ ເຂົ້າທ່າແລ້ວ ບາດກໍແບບນີ້ ເຮັດອັນນັ້ນເດີ ເຮັດຊິແໜ້ນໆ ນັ້ນກັນໝາວໍ້ ຢ້ານໝາວໍ້ນະ ເຈົ້າກໍໄດ້ ຄົນບັກໃຫຍ່ຢ້ານໝາວໍ້. ຢ້ານແລ້ວ ໝາວໍ້ມັນເປັນຈັ່ງໃດວະ? ຈັກ ໝາວໍ້ກໍມັນເປັນ ໝາວໍ້ນີ້ມັນສ່ວນຫຼາຍມັນມັກໄປກາງເວັນຫຼືກາງຄືນ? ສ່ວນຫຼາຍກາງຄືນມັນຊິ ຢ້ານແຫຼະເນາະ. ໂດຍ ໂອ້ ໝາວໍ້ທີ່ມັນມາ ຕອນເຮົາ ໝາວໍ້ ພາສາໄທນີ້ເຂົາເອີ້ນເປັນໝາວ້ານະ ໝາຕິດເຊື້ອໂລກພິດສຸນັກບ້ານະ. ແມ່ນແຫຼະ ຢູ່ລາວກໍໝາວໍ້ເນາະ ໂດຍ ໝາປ່ວງ ໂດຍ ໝາບ້າເນາະ. ໂດຍ ພີ່ນ້ອງເອີຍ ຖ້າຍາມກາງເວັນນີ້ບໍ່ຢ້ານມັນດອກເນາະ. ໂອ້ ກາງເວັນນີ້ເຮົາເຫັນນີ້ ມັນໄລ່ກັດ ເຮົາກໍໄລ່ຕີມັນຕົວະເນາະ. ໂດຍ ໂດຍ ແມ່ນ ບໍ່ຢ້ານເນາະ ແຕ່ຢ້ານແຕ່ມັນໄປຕຳກາງຄືນແລ້ວມັນກັດໄປເລີຍ ໝາວໍ້ເນາະ. ໂດຍ ແມ່ນແຫຼະ ກັດແລ້ວເປັນພິດ ເວລາເຮົານອນ ເວລາເຮົາຫຼັບນອນນີ້ ຢ້ານແບບນັ້ນ. ແລ້ວມັນຊິໂດດຂຶ້ນມາຫັ້ນເນາະ. ໂອ້ຍ ແມ່ນແຫຼະ ເຮົາບໍ່ຢ້ານຄືກັນ. ຕະກີ້ເດ້ ສາມ ບໍ່ຢ້ານບໍ່ຫະ ອັນເຮືອນເກົ່າເຈົ້າຫະ? ກໍຢ້ານຄືກັນຫັ້ນແຫຼະ ທັງໝາວໍ້ ທັງຜີບ້າ ທັງສາລະພັດ ແລ້ວມັນຊິຂຶ້ນເຮືອນເຈົ້າຕະກີ້ຫະ? ກໍຢ້ານຄືກັນນັ້ນແຫຼະ ຢ້ານຄືກັນເອງເນາະ. ໂດຍ ຢ້ານໝາວໍ້ ບໍ່ຢ້ານບໍ່ແມວໂພງ? ມັນເປັນຈັ່ງໃດແມວໂພງ? ເຮົາກໍຍັງບໍ່ຈັກ ເຮົາບໍ່ເຄີຍເຫັນ. ມີທັງໝາວໍ້ ແມວໂພງຢູ່ມາໄດ້ພີ່ນ້ອງເອີຍ. ໂດຍ ແມວໂພງນີ້ກໍເປັນແມວຕິດເຊື້ອຄືກັນແຫຼະ ຊະນິດໜຶ່ງ. ໂດຍ ແມ່ນ ຕິດເຊື້ອອັນໂລກພິດສຸນັກບ້າແຫຼະ. ແມ່ນແຫຼະ ເຂົາເອີ້ນເນາະ. ໂດຍ ເພາະວ່າໝາແມວຢູ່ທາງເຂດຊົນນະບົດນີ້ ສ່ວນຫຼາຍເຂົາຊິບໍ່ມີການສີດວັກຊີນພີ່ນ້ອງເອີຍ. ໂດຍ ບາງເຮືອນກະມັນຊິໄປກັດໝາໂຕນັ້ນໂຕນີ້ ແລ້ວກໍເປັນຕໍ່ໄປເລີຍ. ໂດຍ ບາງເທື່ອມັນອາກາດຮ້ອນມາຊີ້ ມັນກໍເປັນໃນໂຕໝາວໍ້ເດີ. ໂດຍ ພູມປາກມັນອອກ ນ້ຳລາຍມັນອອກ ແລ້ວມີເຊື້ອວໍ້ເບິດຄູ່ໂຕໝານີ້. ແມ່ນແຫຼະ ໂລກພິດສຸນັກເນາະ ໂລກພິດສຸນັກບ້າພີ່ນ້ອງ ເຊື້ອໂລກເຊື້ອອັນນັ້ນ ມັນເປັນໂລກ ອັນນີ້ເວລາອັນນ່າ ມັນກັດຄົນແມ່ນບໍ່? ແມ່ນ ໂລກພິດສຸນັກບ້ານີ້ມັນເປັນພິດໃນໝານີ້ກໍໄດ້. ມັນເປັນພິດເດ້ຫັ້ນ. ພໍມັນກັດປຶບແລ້ວ ຖ້າເຮົາບໍ່ຮັກສານີ້ ພິດນັ້ນມັນກໍຊິເຂົ້າໄປສູ່ກະແສເລືອດເຮົາ. ແມ່ນ ແລ້ວມັນກໍຂຶ້ນໄປທຳລາຍສະໝອງ. ໂດຍ ມັນຊິກັດສະໝອງເຮົາ ມັນເຮັດຄືເປັນໄຂ້ນີ້. ໂດຍ ແລ້ວຄົນນະມັນຊິເຈັບທໍລະມານ ມັນຊິຮ້ອນນີ້ຄືໝານີ້ໄດ໋. ໂດຍ ໂດຍ ແມ່ນແຫຼະ ຮ້ອນ ບາງຄົນກໍເປັນ ເຫັນບໍ່ ເພິ່ນຈັ່ງວ່າ ເວລາໝາກັດອີ່ຫຍັງນີ້ເນາະ. ໂດຍ ຈັ່ງໃຫ້ພ້າວໄປຮັກສາສີດວັກຊີນຕ້ານໄວ້ເນາະ. ໂດຍ ຖ້າວ່າບໍ່ໄປສີດກະບໍ່ມີໂອກາດພີ່ນ້ອງເອີຍ. ແມ່ນແຫຼະ ບໍ່ມີໂອກາດລອດເນາະ ຖ້າເປັນໜັກໆກະມັນຂຶ້ນໄປທຳລາຍສະໝອງເຮົາແຫຼະກະ ໂດຍ ຈົບເລີຍເນາະ. ແມ່ນແຫຼະ ພີ່ນ້ອງເອີຍ ນັ້ນແຫຼະ ຍັງວ່າເປັນຕາຢ້ານເນາະ. ແມ່ນແຫຼະ ນີ້ແຫຼະ ຈັ່ງວ່າອ້າຍໝື່ນຢ້ານໝາວໍ້ ຫຼາຍບໍ່ໝາວໍ້ຢູ່ພີ້? ຫຼາຍຢູ່ຫັ້ນ. ເວລາມັນເປັນ ຍາມມັນເປັນນີ້ ຍາມນີ້ແຫຼະ. ເວລາເຮົາກ່ຽວເຂົ້າ ເວລາເຂົ້າສຸກ ເດືອນ 12 ເດືອນ 12 ມັນມັກມານະ ມັນມັກເປັນ. ຄຳວ່າສຽງໝາເຫົ່າຍົວໄລ່ກັດກັນລະແມ່ນແລ້ວເນາະນະ. ແມ່ນແລ້ວ ຫ້ວຍ ຮ້ອງລູກຮ້ອງເຕົ້າຂຶ້ນເຮືອນເລີຍເນາະ. ໂອ້ຍ ແມ່ນແຫຼະ ຕອນເຮືອນຫ່າງໆ ບໍ່ ຢູ່ແຖວອັນນັ້ນໄປຕີເຂົ້າ ນີ້ພີ່ນ້ອງເອີຍ ໄປປັ່ນເຂົ້າຢູ່ອັນນັ້ນ ນາແມ່ເຖົ້າເຮົານີ້. ເຮົາກໍນອນກາງຄືນເດ້. ນອນຢູ່ອັນຕະລາງ. ນອນເຝົ້າເຂົ້າ ອັນນັ້ນ ປັ່ນເຂົ້າ. ປັ່ນເຂົ້າຍັງມາແລ້ວ. ອໍ ຈົນວ່າມັນມາຫັ້ນ ຕີລົມຕິດຕາຍເຮົາ ປ້າດ ຕົວໃຈຢາກຂ້າ. ໂອ້ໂຫ ມັນມາ ມັນແບບໃດ ມັນບໍ່ໄດ້ຮ້ອນມາບໍ່ ຫຼືມັນໃດ? ບໍ່ ເຂົາເອີ້ນແລ້ວ ແຕ່ເຮືອນນັ້ນເຂົາວ່າ ມາວ່າເດີ ມາວ່າເດີ ເຮົາກໍນອນຫຼັບ ໄປຊິຮູ້ຈັກ ຕື່ນບໍ່ລະເມີບໍ່ບັດນີ້? ກໍຕື່ນມາ ໂອ້ ແລ້ວເຮັດໄດ້ບາດນີ້? ເບິ່ງຄົນແລ່ນບໍ່ ຕາມທົ່ງນາ ມັນໄລ່ບໍ່ແລ່ນ? ແຮງແລ່ນແຮງໄລ່ ໂອ້ໂຫ ຂຶ້ນຕົ້ນໄມ້ຕິເລີຍ ຂຶ້ນຕົ້ນໄມ້ ຂຶ້ນຕົ້ນມະມ່ວງນັ້ນ ປາໂທ້ ມັນມາເຜົາບໍ່ບັດນີ້? ໂອ້ຍ ບໍ່ໄດ້ເຜົາແຫຼະ ມັນເຜົາແລ້ວກໍມີຄົນມາຕີມັນ ຕີຕາຍ ນະ ເວົ້າຕາຍແລ້ວ. ເຫັນວ່າວໍ້ຕ້ອງໄລ່ຕີມັນ. ໂອ້ໂຫ ອັນນັ້ນແຫຼະຢ້ານ ອັນນ່າ ໝາທີ່ມັນເປັນວໍ້ນະ ມັນເປັນແຮງ. ແມ່ນແຫຼະ. ມັນເປັນເຊື້ອຊະນິດໜຶ່ງ. ຕາມຫຼັກແຫຼະ ໝານີ້ ຖ້າເກີດວ່າປະເທດຈະເລີນເຂົາເນາະ ແມ່ນ ເຂົາກໍຊິໄລ່ສີດວັກຊີນໃຫ້ແຕ່ລະເຮືອນ. ໝາເຈົ້າລ້ຽງຈັກໂຕຈັກໂຕກໍລາຍງານເຂົາ ເຂົາກໍຈະມາສີດວັກຊີນໃຫ້ ໂດຍ ເນາະ. ແຕ່ວ່າຢູ່ລາວເຮົານີ້ລ້ຽງໝາແບບເພື່ອເຊີງເສດຖະກິດກໍວ່າແມ່ນໄດ໋. ແມ່ນ ລ້ຽງໝາແບບວ່າ ບາງຄົນກໍລ້ຽງໄວ້ເພື່ອແລກຜ້າຫົ່ມເນາະ ໂດຍໆໆ ແລກຖ້ວຍແລກຊາມ ທີ່ວ່າເຫັນບໍ່ ຫວຽດມັນມາ ມີຜ້າຫົ່ມແລກໝາ ອີ່ຫຍັງປະມານນີ້ເນາະ. ໂດຍ ພີ່ນ້ອງແຖວຊົນນະບົດເຮົາກໍຊິປະມານນີ້ແຫຼະ ພີ່ນ້ອງເອີຍ ເຂດຊົນນະບົດນີ້ ເພິ່ນກະເຄື່ອງໃຊ້ນີ້ສ່ວນຫຼາຍອາໄສໃຊ້ນຳຫວຽດເນາະ. ໂດຍໆ ຖ້າລ້ຽງໝາໄດ້ຫຼາຍໂຕກະໃຫຍ່ມານີ້ແນມເບິ່ງເລີຍເນາະ. ໂດຍ ສະຫຼອນສະຫຼອນວ່າ ພໍດີແລກແລ້ວເນາະ ເປັນບ່າວເປັນສາວ ແລກແລ້ວບັດນີ້ເນາະ. ໂດຍໆ ແມ່ນແຫຼະ ອັນນີ້ກໍເປັນ ອໍ ມັນເປັນອາຊີບໜຶ່ງເນາະ ຂອງທາງຊາວຫວຽດນາມ ພີ່ນ້ອງເອີຍເນາະ. ແມ່ນແຫຼະ ເຂົາມາຫາຢູ່ຫາກິນໃນປະເທດລາວເຮົານີ້ແຫຼະ ໂດຍ ກໍມາເຮັດແບບຊີ້ແຫຼະ ພີ່ນ້ອງເອີຍເນາະ. ກໍຖືວ່າ ກະຍັງເປັນແບບໝູ່ບ້ານຊົນນະບົດນະ ພີ່ນ້ອງເອີຍ ອີ່ຫຍັງກະຍັງບໍ່ເຂົ້າເຖິງ ພີ່ນ້ອງເອີຍ. ນີ້ຂະໜາດໄຟຟ້າຍັງບໍ່ມີເດ້ບ້ານເຈົ້ານີ້ ບໍ່ມີ. ມີແຕ່ທາງດຳ ເອີຍ ທາງແດງພຸ້ນເນາະ. ແມ່ນແຫຼະ ແມ່ນ ທາງແດງພຸ້ນ ພີ່ນ້ອງເອີຍ. ບອກໃຫ້ອອກຢູ່ທາງແດງກະບ້ານນີ້ ບໍ່ອອກເນາະ ວ່າຢູ່ໃນນີ້ແຫຼະ. ອັນນີ້ຖ້າເກີດຢູ່ວ່າຊິບໍ່ມີໄຟຟ້ານີ້ ມັນກະຊິອີກ 100 ປີກໍຍັງບໍ່ຈະເລີນນະເນາະ. ໂອ້ຍ ຈະເລີນນະ ກໍຢູ່ແບບມືດໆນະເນາະ. ໂດຍໆ ແມ່ນແຫຼະ. ຄ່ຳມາແລ້ວກະບໍ່ເຫັນແສງໄຟເນາະ. ບໍ່ ເຫັນແຕ່ແສງຕົວນີ້ແຫຼະນີ້. ຄັນບໍ່ມີຕົວນີ້ກໍບໍ່ມີແຫຼະ. ໂອ້ ໂຊລາເຊວ ພີ່ນ້ອງເອີຍນີ້. ໂດຍໆ ເນາະ. ມີໂຊລາເຊວກໍຮຸ່ງເຮືອງແຫຼະ ຢູ່ໃນເຮືອນ. ຄັນບໍ່ມີໂຊລາເຊວກໍບໍ່ໄດ້ມີ. ໂອ້ ເນາະ ອ້າວ ໂອເຄ ພີ່ນ້ອງເອີຍ ກໍຖືວ່າມາອັບເດດທາງອ້າຍໝື່ນ ພີ່ນ້ອງເອີຍ. ດຽວຈະເລາະເບິ່ງຮອບໆເຮືອນເດີ. ໂດຍ ໄປ ພີ່ນ້ອງເອີຍ. ໂອ້ ສວນນີ້ ເຂົາວ່າແລ້ວ ໂຕນີ້ເຮັດແລ້ວເດີ. ໂດຍ ນີ້ເພິ່ນກໍອັນນັ້ນນະ ພີ່ນ້ອງ ໂຕນີ້ແຫຼະ ກໍເມຍລະເປັນໄຂ້ລະ ກໍເຮົາບໍ່ໄດ້ເຮັດ. ສະນັ້ນກະເຮົາຊິອັນນ່າ ໂຕນີ້ກໍເຮົາ ຖາມເບິ່ງກ່ອນ ຍັງ ຈະເອົາຂອງດີນຳເພິ່ນເດີ. ໂດຍໆ ຖ້າທໍ່ດີໆ ເຮົາຊິຂໍຊື້ນຳເພິ່ນ ພີ່ນ້ອງເອີຍ. ໂດຍໆ ໃຫ້ເພິ່ນສັ່ງ ອັນໃຫ້ເພິ່ນເອົາອອກມາເຜື່ອເນາະ ພີ່ນ້ອງ. ໂດຍ ທໍ່ນີ້ບໍ່ດີເລີຍ ບໍ່ດີ ມີແຕ່ຫັກ. ໂຕນີ້ກໍຫັກແລ້ວ. ລູກເຮົາໄປດຶງເອົາຂຶ້ນກໍສູບກໍຢາກໜຶ້ງເຂົ້າກໍມັນຫັກ ເອົາລອງອີກ. ໂອເຄ ໂອເຄ ເອົ້າ ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ກໍເຮືອນເພິ່ນກໍຊິອອກມາສະພາບນີ້. ໂຫ ແຕ່ວ່າແໜ້ນເນາະ. ໂດຍໆ ແໜ້ນແລ້ວພີ່ນ້ອງເອີຍ ຝັງດິນ ຝັງດິນ ຂຸດເນາະ. ໂດຍ ຂຸດອອກບໍ່ໃຫ້ນ້ຳເຂົ້າຕາລ່າງ ຂຸດແບບນີ້ເລີຍ. ໃຫ້ເຂົ້າ ນ້ຳບໍ່ໃຫ້ເຂົ້າຕາລ່າງ. ນັ້ນແຫຼະ ລະວັງແຕ່ອັນນັ້ນເດີ ປວກມັນຂຶ້ນໄປເຮືອນເຈົ້ານີ້. ແມ່ນແຫຼະ ມັນກິນບໍ່ຮູ້ເມື່ອເດ້ປວກນີ້. ແມ່ນແຫຼະ ແມ່ນແຫຼະ ພີ່ນ້ອງເອີຍ ນີ້ ມັນກໍຊິກິນແປ້ນກິນອີ່ຫຍັງເຈົ້າແຫຼະ. ແມ່ນແຫຼະ ເນາະ ນີ້ແຫຼະພີ່ນ້ອງເອີຍ. ບາດນີ້ພີ່ນ້ອງເອີຍ ກໍຊິປະມານນີ້ແຫຼະ ທາງເຮືອນອ້າຍໝື່ນເພິ່ນກໍຕໍ່ເຕີມອອກໄປ ຄືອັນນ່າ ຕາມຈຸດປະສົງຂອງເພິ່ນ ເພິ່ນຢາກໄດ້ເນາະ. ໂດຍ ຄືຫຼາຍຄົນກໍແນະນຳວ່າ ອັນນ່າ ຄືບໍ່ເຮັດປ່ອງອົງປ່ອງຢ້ຽມ ມັນກະເປັນອັນນ່າ ຈຸດປະສົງຂອງເພິ່ນນຳແດ່ ແລ້ວກະເປັນນຳງົບປະມານນຳແດ່ພີ່ນ້ອງເອີຍ. ແມ່ນແຫຼະ ງົບປະມານກະບໍ່ຫຼາຍພີ່ນ້ອງເອີຍເນາະ. ໂດຍໆ ຖ້າອ້າຍໝື່ນນີ້ ສ່ວນຫຼາຍກະຜູ້ໃຫຍ່ເພິ່ນກະດຳຄົນໜຶ່ງຜູ້ຊ່ອຍ ກະຄືທາງອັນແມ່ຕູ້ພີ່ນ້ອງເອີຍເນາະ. ໂດຍ ຊ່ອຍກະບໍ່ແມ່ນວ່າເພິ່ນຊິຊ່ອຍແຕ່ອັນນ່າ ອ້າຍໝື່ນຄົນດຽວ ມັນກະມີຄົນທຸກຫຼາຍໆໝູ່ຫຼາຍໆບ່ອນພີ່ນ້ອງເອີຍ. ໂດຍ ທາງແມ່ຕູ້ກະໄດ້ເນາະ ເພິ່ນກະລຳບາກ ເງິນຄຳເພິ່ນກະບໍ່ໄດ້ຫາງ່າຍເນາະ. ແມ່ນ ເງິນຄຳກະເພື່ອຊິໄດ້ມາ ເພິ່ນກະຕ້ອງ ຂາຍມູນເກົ່າພີ່ນ້ອງເອີຍເນາະ ຄືທາງແມ່ຕູ້ USA ເນາະ. ໂດຍ. ຕ້ອງການຂາຍແລ້ວກໍມາຊ່ວຍເຫຼືອຄອບຄົວຄົນທຸກຍາກນີ້ແຫຼະພີ່ນ້ອງເນາະ. ໂດຍ. ເພິ່ນກະ ແຕ່ກີ້ເພິ່ນກະເຄີຍລຳບາກມາກ່ອນເພິ່ນວ່າເນາະ. ໂດຍ ແມ່ນແຫຼະ. ເດີນທາງຈາກປະເທດລາວໄປນີ້ເນາະ. ໂດຍ. ບໍ່ມີໃຜມີຫຍັງເລີຍເດ້ແຕ່ກີ້. ໂດຍ ແມ່ນແຫຼະ. ໄປຢູ່ໃນສູນເນາະພີ່ນ້ອງເອີຍ. ໂດຍ. ໄປຢູ່ໃນສູນແລ້ວກະ ໂດຍ. ອັນນ່າ ຕ້ອງສູນຈັດໃຫ້ເນາະ. ໂດຍ. ຈັດໃຫ້ໄປຢູ່ບ່ອນນັ້ນບ່ອນນີ້ເນາະ. ໂດຍ. ແລ້ວກະບາງຄົນກະໄດ້ໄປຮຽນວິຊາຊີບຕໍ່ຢູ່ທາງອາເມລິກາເນາະ. ໂດຍ. ແລ້ວບາງຄົນກະ ອັນນ່າ ບໍ່ໄດ້ຮຽນ ກໍຄືທາງແມ່ຕູ້ເພິ່ນບໍ່ມີຫຍັງເລີຍ ເພິ່ນກະເລືອກທີ່ຈະບໍ່ໄດ້ຮຽນນຳເຂົາເນາະ. ໂດຍ. ເພິ່ນກໍບໍ່ໄດ້ຮຽນໜັງສື ແລ້ວກໍເລືອກໄປຂາຍເຄື່ອງຂາຍຂອງ. ແຕ່ກີ້ເພິ່ນເປັນຄົນດຸໝັ່ນໄດ໋ ແຕ່ຕູ້ເພິ່ນຍັງໄດ້ ໂດຍ ທຸກໄດ໋ ກ່ອນໄປຢູ່ທຳອິດນີ້. ໂດຍ ໂດຍ ໂດຍ. ເພິ່ນກໍເລືອກຂາຍຂອງເລັກໆນ້ອຍໆ ກໍພໍ ອັນນ່າ ມີຢູ່ມີກິນ ແລ້ວກໍຂາຍໄປເລື້ອຍໆ ກໍມີເຂົ້າໄປເລື້ອຍໆ ແລ້ວຈົນປັດຈຸບັນນີ້ແຫຼະ ເພິ່ນກໍບໍ່ໄດ້ເຮັດອີ່ຫຍັງແລ້ວບາດນີ້. ໂດຍ. ເງິນຄຳກໍບໍ່ໄດ້ເຂົ້າເພິ່ນແລ້ວ. ໂດຍ. ກໍມີແຕ່ວ່າ ອັນນ່າ ຕັ້ງແຕ່ເພິ່ນເຮັດມາແຕ່ກີ້ ເພິ່ນຊື້ທອງຊື້ຫຍັງໄວ້ນະ ຊື້ຄຳໄວ້ເນາະ. ໂດຍ. ປັດຈຸບັນນີ້ເພິ່ນກໍເອົາມາຂາຍ ມາຊ່ວຍເຫຼືອຄອບຄົວຄົນທຸກຍາກຄືຊຸມເຈົ້ານີ້. ໂດຍ. ຖືວ່າຄົນຄືແບບແມ່ຕູ້ເນາະ ແມ່ໆ ໂດຍ ທັງສາມທ່ານເນາະ ທັງແມ່ທ່ອນແກ້ວ ທັງແມ່ຕູ້ USA ທັງແມ່ຕູ້ນົງນີ້ ຫາຍາກແລ້ວ ບໍ່ມີແລ້ວໃນໂລກນີ້. ໂດຍ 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 ເນາະ ແມ່ນແຫຼະ. ທີ່ວ່າຈະຊ່ອຍຄົນແບບຈິງຈັງອີ່ຫຼີ ແບບວ່າ ໂດຍ ຂາຍມູນເຈົ້າຂອງ. ແມ່ນແຫຼະ ເນາະ. ທາງວາລາເຄີຍຖາມເພິ່ນເດ້. ໂດຍ. ວ່າເປັນອັນນ່າ ແບບວ່າຄອບຄົວບໍ່ວ່າບໍ່ ອີ່ຫຍັງຫັ້ນນະ. ໂດຍ. ເພິ່ນກໍຕອບທາງວາລາມາດ້ວຍຄວາມທີ່ແບບວ່າເຕັມໃຈເລີຍ ເພິ່ນວ່າ ເຕັມໃຈ ເພິ່ນວ່າ. ອັນນີ້ຄືເປັນຈຸດປະສົງຂອງເພິ່ນເລີຍ. ໂດຍ. ທີ່ວ່າຊ່ອຍ ແລ້ວບາດນີ້ການຊ່ວຍເຫຼືອຄົນນີ້ ຊ່ອຍໄປແລ້ວກະ ຄືເຈົ້ານີ້ ຖ້າຊ່ອຍໄປແລ້ວ ອັນນ່າ ແປວ່າໄດ້ດິບໄດ້ດີໄປ. ໂດຍ. ເພິ່ນກໍບໍ່ໄດ້ຫວັງອີ່ຫຍັງຕອບແທນນະ ແຮງດີໃຈນຳເນາະ. ໂດຍ. ຖ້າຊ່ອຍໄປແລ້ວເອົາໄປຂາຍນູ້ນຂາຍນັ້ນ ອັນນັ້ນນະຄືເພິ່ນເສຍໃຈທີ່ສຸດເລີຍເດີ. ໂດຍ ໂດຍ ໂດຍ. ແລະເພິ່ນບໍ່ພູມໃຈເລີຍວ່າຊັ້ນ ທາງວາລາກໍບໍ່ພູມໃຈເລີຍ. ແມ່ນໆ ບໍ່ປຶ້ມຊ່ອຍຄົນແບບນີ້ນະ ຄືຊ່ອຍຄົນຢາກໄດ້ຄືເຈົ້ານີ້ ຊ່ອຍໄປແລ້ວເຈົ້າກະ ຖ້າຂະໜາດງົບບໍ່ຫຼາຍເດ້ນີ້ພີ່ນ້ອງເອີຍ ເພິ່ນກະສານຕໍ່ໄດ້. ມີແຕ່ອ້າຍໝື່ນນີ້ແຫຼະພີ່ນ້ອງເອີຍ ທີ່ວ່າເຮັດເຮືອນເອງເປັນແດ່ເນາະ. ຄອບຄົວອື່ນກໍຕ້ອງຈ້າງນະ. ໂດຍ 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 ແມ່ນ. ຄືທາງແມ່ເຖົ້າໄທກໍເຮັດບໍ່ໄດ້ ກໍບໍ່ວ່າເພິ່ນນະ ເພິ່ນເປັນຜູ້ຍິງເນາະ. ໂດຍ. ຜູ້ເຖົ້າແດ່ພີ່ນ້ອງເອີຍ ກັບລູກເພິ່ນ ໂດຍ ເຮັດບໍ່ໄດ້. ໂດຍ. ທຳມະດາກໍຕ້ອງຈ້າງໂຕນັ້ນເນາະ. ຄືເຈົ້ານີ້ກໍຜູ້ຊາຍເຕັມໂຕ. ໂດຍ. ກໍເຮັດໄດ້ແດ່ ກໍພໍມີຄວາມຮູ້ຫຍັງເນາະ. ໂດຍ. ພໍເຮັດໄດ້ແດ່ກໍ ນີ້ແຫຼະ ເຮົາກໍດີໃຈເນາະ. ໂດຍ. ດີໃຈເດີ. ແມ່ນ. ອ່ະ ພີ່ນ້ອງເອີຍ ບັດນີ້ທາງວາລາກໍຊິເຂົ້າໄປຕິດຕາມທາງຄອບຄົວ ອັນນ່າ ສາວບຸນມີຕໍ່ ແລ້ວກໍຊິເຂົ້າໄປຢ້ຽມຢາມແມ່ເຖົ້າໄທຕໍ່ເດີ. ໂດຍ ໂດຍ ອ້າຍໝື່ນ. ໂດຍ. ເອົ້າ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ໂດຍ. ຄລິບນີ້ທາງວາລາກໍຊິໄດ້ຂໍຕົວລ່ຳລາໄປກ່ອນເນາະ ພີ່ນ້ອງເນາະ. ສະບາຍດີ. ສະບາຍດີເດີ ສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພົບພໍ້ກັນໃໝ່ພີ່ນ້ອງເອີຍ. ບາຍບາຍ.